ໂຄສົກລັດຖະບານ ແລະ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຮ່ວມກັນຖະແຫຼງຂ່າວກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 11 ມີນາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ, ພ້ອມດ້ວຍທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃຫ້ສັງຄົມໄດ້ຊົມໃຊ້ໃນທົ່ວປະເທດຊາບວ່າ, ຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ, ເຊິ່ງເປັນເຂດບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ, ໄດ້ເຮັດໃຫ້ການຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວ ມີຄວາມຈຳກັດ ແລະ ສົ່ງຜົນກະທົບຕໍ່ຫຼາຍປະເທດທົ່ວໂລກ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດນຳເຂົ້ານ້ຳມັນທີ່ມີທ່າອ່ຽງຫຼຸດລົງ. ຖ້າຫາກສະພາບດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍດ້ານຕໍ່ເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ສະພາບການດັ່ງກ່າວ, ລັດຖະບານບໍ່ໄດ້ນິ່ງເສີຍ, ໂດຍໄດ້ສົມທົບກັບອົງການປົກຄອງທຸກຂັ້ນ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ, ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆໄດ້ໂດຍພື້ນຖານ ແລະ ພະຍາຍາມບໍ່ໃຫ້ເກີດສະພາບການຂາດແຄນນ້ຳມັນ. ທີ່ຜ່ານມາ, ບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນ, ກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກການຮ່ວມມືກັນມາກ່ອນແລ້ວ ເພື່ອຮັບມືກັບສະພາບການທີ່ອາດເກີດຂຶ້ນ, ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນຂໍຢືນຢັນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄວບຄຸມໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຂ້ອນຂ້າງໄດ້ປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ຫາ 12 ເດືອນໄວ້ແລ້ວ, ເຊິ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ, ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ປັດຈຸບັນຂໍຢັ້ງຢືນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄຸ້ມຄອງໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຂ້ອນຂ້າງໄດ້ເປັນປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ເດືອນ ຫາ 12 ເດືອນໄວ້ແລ້ວ, ຊຶ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ. ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ໃນໂອກາດນີ້, ໂຄສົກລັດຖະບານ ແລະ ທ່ານຮອງລັດຖະມົນຕີ ຈຶ່ງໄດ້ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງຊ່ວຍກັນປະຢັດມັດທະຍັດ, ໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະແມ່ນການຊົມໃຊ້ນ້ຳມັນເຊື້ອໄຟ, ການນຳໃຊ້ຍານພາຫະນະ, ໂດຍຫັນໄປນຳໃຊ້ລົດໄຟຟ້າ, ລົດສາທາລະນະ, ໂດຍສານມວນຊົນ ແລະ ໃນຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນ, ກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ, ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ຫຼື ກັກຕຸນສິນຄ້າ, ກໍຄືນ້ຳມັນເຊື້ອໄຟ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ແມ່ນສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ www.lcp.gov.la ໄດ້. ຮຽກຮ້ອງມາຍັງທົ່ວສັງຄົມ ຈົ່ງສືບຕໍ່ປຸ້ມລຸມຄວາມສາມັກຄີເປັນປຶກແຜ່ນແໜ້ນໜາ, ໃຫ້ການຊ່ວຍເຫຼືອຮ່ວມມືເຊິ່ງກັນແລະກັນໃນຍາມຫຍຸ້ງຍາກ, ນຳໃຊ້ຂໍ້ມູນຂ່າວສານຢ່າງມີສະຕິ, ທັງມີສະຕິຕໍ່ກົນອຸບາຍກ່າວທັບ, ໂຈມຕີ, ໃສ່ຮ້າຍປ້າຍສີ ທີ່ບໍ່ສ້າງສັນຂອງກຸ່ມຄົນທີ່ບໍ່ຫວັງດີ ແລະ ປະຕິບັດໜ້າທີ່ຂອງຕົນໃຫ້ດີທີ່ສຸດ, ຈຶ່ງຈະເຮັດໃຫ້ພວກເຮົາສາມາດຜ່ານຜ່າຄວາມສ່ຽງ, ຄວາມຫຍຸ້ງຍາກຕ່າງໆໄປໄດ້ດ້ວຍດີ.